ທ່ານຜູ້ຊົມມາຕິດຕາມກັນຕໍ່ກັບເຫດການເດັ່ນຕະຫຼອດປີ 2019. ສຳລັບການພົວພັນຮ່ວມມືກັບບັນດາປະເທດເພື່ອນມິດນັ້ນ ໄດ້ເຮັດໃຫ້ບົດບາດ, ອິດທິພົນ ແລະ ຊື່ສຽງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສືບຕໍ່ພົ້ນເດັ່ນໃນເວທີພາກພື້ນ ແລະ ສາກົນ, ເປັນຕົ້ນການພົວພັນຮ່ວມມືກັບບັນດາປະເທດເພື່ອນມິດຍຸດທະສາດ, ເຊິ່ງມີບາງເຫດການສຳຄັນເຊັ່ນ ທ່ານ ບຸນຍັງ ວໍລະຈິດ ເລຂາທິການໃຫຍ່ ປະທານປະເທດ ໄດ້ເດີນທາງເຂົ້າຮ່ວມກອງປະຊຸມໂຕະມົນບັນດາຜູ້ນຳວ່າດ້ວຍການຮ່ວມມືສາກົນ ໜຶ່ງແລວໜຶ່ງເສັ້ນທາງ ໃນຫົວຂໍ້ ເພີ່ມທະວີການເຊື່ອມສານດ້ານນະໂຍບາຍ ແລະ ການຮັດແໜ້ນການເປັນຄູ່ຮ່ວມມືທີ່ໃກ້ຊິດຢູ່ສາທາລະນະລັດປະຊາຊົນຈີນ ໃນວັນທີ 27 ເມສາ ແລະ ຢ້ຽມຢາມລັດຖະກິດສາທາລະນະລັດປະຊາຊົນຈີນໃນວັນທີ 30 ເມສາ. ຊຶ່ງໃນໂອກາດດັ່ງກ່າວກໍໄດ້ລົງນາມແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ ກັບທ່ານ ສີ ຈິ້ນຜິງ ເລຂາທິການ ປະທານປະເທດສາທາລະນະລັດປະຊາຊົນຈີນ, ພ້ອມທັງຮ່ວມເປັນສັກຂີພິຍານໃນພິທີເຊັນເອກະສານສັນຍາການຮ່ວມມືສອງຝ່າຍໃນຂະແໜງການເສດຖະກິດ, ການຄ້າ, ການລົງທຶນ, ໄຟຟ້າ, ກະສິກຳ ແລະ ອື່ນໆ 10 ສະບັບ. ວັນທີ 2 ຕຸລາ ເລຂາທິການໃຫຍ່ປະທານປະເທດໄດ້ເຂົ້າຮ່ວມພິທີສະເຫຼີມສະຫຼອງວັນມູນເຊື້ອອະດີດທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມຢູ່ລາວ ຄົບຮອບ 70 ປີ ຢູ່ສາທາລະນະລັດສັງຄົມນິຍົມຫວຽດນາມ. ວັນທີ 1 ເຖິງວັນທີ 3 ຕຸລາ, ທ່ານ ທອງລຸນ ສີສຸລິດ ນາຍົກລັດຖະມົນຕີ ພ້ອມດ້ວຍພັນລະຍາ ແລະ ຄະນະ ໄດ້ເດີນທາງຢ້ຽມຢາມສາທາລະນະລັດສັງຄົມນິຍົມຫວຽດນາມ ເພື່ອຮັດແໜ້ນສາຍພົວພັນທີ່ເປັນມູນເຊື້ອຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງປະເທດ. ສອງນາຍົກລັດຖະມົນຕີໄດ້ຮ່ວມລົງນາມ ແລະ ເປັນສັກຂີພິຍານໃນການລົງນາມການຮ່ວມມືສອງຝ່າຍແປດສະບັບ, ອອກຖະແຫຼງການຮ່ວມລາວ-ຫວຽດນາມ ກ່ຽວກັບການເພີ່ມທະວີສາຍພົວພັນມິດຕະພາບທີ່ຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານໃນສະພາບການໃໝ່. ນອກນີ້, ນາຍົກລັດຖະມົນຕີຍັງໄດ້ເຂົ້າຮ່ວມກອງປະຊຸມຄັ້ງທີ 41 ປະຈຳປີ 2019 ຂອງຄະນະກຳມະການຮ່ວມມືທະວິພາຄີລະຫວ່າງລັດຖະບານລາວ-ຫວຽດນາມ ຢູ່ນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ ໃນວັນທີ 6 ມັງກອນ, ຢ້ຽມຢາມບຣູໄນ ດາລຸສາລາມ ຢ່າງເປັນທາງການລະຫວ່າງວັນທີ 16 ຫາ 17 ກຸມພາ, ຢ້ຽມຢາມສາທາລະນະລັດສະຫະພັນເຢຍລະມັນຢ່າງເປັນທາງການລະຫວ່າງວັນທີ 12 ຫາ 13 ມີນາ, ເຂົ້າຮ່ວມກອງປະຊຸມເວທີປຶກສາຫາລືໂປອາວເພື່ອອາຊີປະຈຳປີ 2019 ໃນວັນທີ 28 ມີນາ ຢູ່ສາທາລະນະລັດປະຊາຊົນຈີນ. ເຂົ້າຮ່ວມກອງປະຊຸມສາກົນກ່ຽວກັບອະນາຄົດຂອງອາຊີຄັ້ງທີ 25 ພາຍໃຕ້ຫົວຂໍ້ ຄົ້ນຫາລະບຽບໂລກແບບໃໝ່ເພື່ອແກ້ໄຂບັນຫາຄວາມວຸ່ນວາຍໃນໂລກ ຢູ່ນະຄອນຫຼວງໂຕກຽວ ປະເທດຍີ່ປຸ່ນ ລະຫວ່າງວັນທີ 30 ຫາ 31 ພຶດສະພາ. ວັນທີ 22 ຫາ 23 ມິຖຸນາ ເຂົ້າຮ່ວມກອງປະຊຸມສຸດຍອດອາຊຽນຄັ້ງທີ 34 ຢູ່ບາງກອກ ປະເທດໄທ. ວັນທີ 12 ຫາ 13 ກັນຍາ ຢ້ຽມຢາມລາຊະອານາຈັກກຳປູເຈຍ ແລະ ໄດ້ຮ່ວມລົງນາມ ທັງເປັນສັກຂີພິຍານໃນການລົງນາມສອງຝ່າຍຫົກສະບັບ ແລະ ອອກຖະແຫຼງການຮ່ວມ ໂດຍທັງສອງຝ່າຍໄດ້ຢືນຢັນຄືນເຖິງຄວາມມຸ່ງມາດປາດຖະໜາໃນການສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບ, ຄວາມສາມັກຄີຊ່ວຍເຫຼືອເຊິ່ງກັນແລະກັນ, ຖານບ້ານໃກ້ເຮືອນຄຽງ, ບ້ານພີ່ເມືອງນ້ອງ, ບ້ານແກ້ວເມືອງດອງ ທີ່ມີມູນເຊື້ອອັນດີງາມມາແຕ່ນານ ລະຫວ່າງສອງປະເທດ ກໍຄືສອງລັດຖະບານ ໃຫ້ນັບມື້ແໜ້ນແຟ້ນຍິ່ງໆຂຶ້ນ. ສ່ວນການມາຢ້ຽມຢາມຂອງຜູ້ນຳຂັ້ນສູງປະເທດເພື່ອນມິດ, ທ່ານ ມູນ ແຈອິນ ປະທານາທິບໍດີແຫ່ງສາທາລະນະລັດເກົາຫຼີ ໄດ້ຢ້ຽມຢາມລັດຖະກິດສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວັນທີ 5 ຫາວັນທີ 6 ກັນຍາ, ເປັນການປະກອບສ່ວນສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມລະຫວ່າງສອງປະເທດ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດເກົາຫຼີ ໃຫ້ນັບມື້ແຕກດອກອອກຜົນ. ວັນທີ 14 ຕຸລາ, ນະຄອນຫຼວງວຽງຈັນ ໄດ້ເປັນເຈົ້າພາບຈັດກອງປະຊຸມທ່ອງທ່ຽວບັນດາປະເທດລຸ່ມແມ່ນ້ຳຂອງຄັ້ງທີ 5 ແລະ ໃນກອງປະຊຸມນີ້ໄດ້ລົງນາມຮ່ວມກັນສ້າງຜະລິດຕະພັນທ່ອງທ່ຽວ, ເຊື່ອມຕໍ່ສົ່ງເສີມສະໜັບສະໜູນກິດຈະກຳທ່ອງທ່ຽວ, ແລກປ່ຽນຂໍ້ມູນຂ່າວສານທີ່ຮັບໃຊ້ໃຫ້ແກ່ພື້ນຖານການທ່ອງທ່ຽວ, ການສ້າງມາດຕະຖານການບໍລິການໃຫ້ເປັນອັນລວມ ແລະ ອື່ນໆອີກຈຳນວນໜຶ່ງ. ປີ 2019 ພວກເຮົາຍັງມີຄວາມຫຍຸ້ງຍາກທາງການເງິນ, ງົບປະມານ ແລະ ຜະເຊີນໜ້າໜັກໜ່ວງກັບໄພພິບັດທາງທຳມະຊາດ ຄືນ້ຳຖ້ວມ, ແຫ້ງແລ້ງ ແລະ ເກີດພະຍາດລະບາດທັງໄຂ້ຍຸງລາຍ, ອະຫິວາໝູອາຟຣິກາ, ຊຶ່ງໄດ້ກະທົບໜັກຕໍ່ພື້ນຖານເສດຖະກິດ ແລະ ຊີວິດການເປັນຢູ່ຂອງປະຊາຊົນຈຳນວນຫຼາຍ ຄືທ້າຍເດືອນສິງຫາຫາຕົ້ນເດືອນກັນຍາ, ເນື່ອງຈາກພາຍຸເຂດຮ້ອນໂພດູ ແລະ ດີເປຣສຊັນ ພາໃຫ້ຝົນຕົກໜັກ, ໄດ້ເກີດນ້ຳຖ້ວມ, ໄຫຼຊຸ, ດິນເຈື່ອນຢູ່ທັງເຂດພາກເໜືອ, ກາງ ແລະ ພາກໃຕ້, ເປັນຕົ້ນເມືອງນານ ແຂວງຫຼວງພະບາງ, ເມືອງວຽງໄຊ ແຂວງຫົວພັນ. ນ້ຳຖ້ວມແຮງ ແລະ ແກ່ຍາວຢູ່ຫົກແຂວງພາກກາງ ແລະ ພາກໃຕ້ຄື ຄຳມ່ວນ, ສະຫວັນນະເຂດ, ສາລະວັນ, ເຊກອງ, ຈຳປາສັກ ແລະ ອັດຕະປື, ກະທົບ 47 ເມືອງ, 1,600 ກວ່າບ້ານ, 150,400 ກວ່າຄອບຄົວ, ມີຜູ້ເສຍຊີວິດ 13 ຄົນ. ເນື້ອທີ່ການຜະລິດ, ລະບົບຄອງເໝືອງ, ຫົວງານຊົນລະປະທານ, ເສັ້ນທາງເປ່ເພເສຍຫາຍມູນຄ່າມະຫາສານ. ວັນທີ 21 ພະຈິກ, ໄດ້ເກີດແຜ່ນດິນໄຫວ ແລະ ອັຟເຕີຊັອກຕາມມາຫຼາຍເທື່ອ ຢູ່ຈຸດເຊື່ອມຕໍ່ລະຫວ່າງເມືອງຫົງສາຫາເມືອງເງິນ ແລະ ເມືອງອື່ນໆຂອງແຂວງໄຊຍະບູລີ ໃນລະດັບຄວາມແຮງສັ່ນສະເທືອນ 3.9 ຫາ 6.4 ລິກເຕີ, ເຮັດໃຫ້ເຮືອນປະຊາຊົນ, ອາຄານສຳນັກງານຈຳນວນໜຶ່ງແຕກແຫງ, ເສົາໄຟຟ້າເນີ້ງ, ໄຟຟ້າດັບຢູ່ບາງເມືອງເຊັ່ນ ເມືອງຫົງສາ, ເມືອງເງິນ ແລະ ເມືອງຊຽງຮ່ອນ. ຢູ່ເມືອງຫົງສາມີຄົນບາດເຈັບເລັກນ້ອຍເຈັດຄົນ, ເປັນຍິງຫ້າຄົນ, ຢູ່ 14 ບ້ານ, 89 ຫຼັງຄາເຮືອນ, ໂຮງຮຽນສາມແຫ່ງ, ໂຮງໝໍໜຶ່ງແຫ່ງ, ອາຄານໜຶ່ງແຫ່ງ, ຕະຫຼາດໜຶ່ງແຫ່ງ, ວັດຫ້າແຫ່ງ, ຮ້ານບັນເທີງໜຶ່ງແຫ່ງ, ເສັ້ນທາງປູຢາງແຕກແຫງໜຶ່ງຈຸດ ໄດ້ຮັບຜົນກະທົບ. ສ່ວນຢູ່ເມືອງໄຊສະຖານມີ 11 ບ້ານ ແລະ ສຸກສາລາໜຶ່ງແຫ່ງໄດ້ຮັບຜົນກະທົບ. ປີ 2019 ພວມຈະຜ່ານພົ້ນໄປ, ປີໃໝ່ ຄ.ສ. 2020 ຈະເຂົ້າມາ, ພວກເຮົາຄວນຖອດຖອນບົດຮຽນອັນດີ ແລະ ອັນຍອດຍິ່ງຈາກປີເກົ່າຜ່ານມາ ເພື່ອສືບຕໍ່ເສີມຂະຫຍາຍໃຫ້ແຕກດອກອອກຜົນງອກງາມຍິ່ງໆຂຶ້ນໄປ. ພ້ອມດຽວກັນກໍຊອກໃຫ້ເຫັນໄດ້ບັນດາຂອດວຽກງານທີ່ຍັງຄົງຄ້າງ ເພື່ອແກ້ໄຂໃຫ້ຖືກຈຸດ ແລະ ເພື່ອໃຫ້ການກຳນົດແຜນວຽກຈຸດສຸມສຳຄັນຕ່າງໆ ສາມາດເຄື່ອນໄຫວຈັດຕັ້ງປະຕິບັດຢ່າງມີປະສິດທິຜົນ, ສອດຄ່ອງກັບສະພາບເງື່ອນໄຂ, ສະພາບແວດລ້ອມພາຍໃນ, ກຳລັງແຮງຊັບທຶນ, ກຳລັງແຮງບຸກຄະລາກອນ, ເພື່ອເຮັດໃຫ້ວຽກງານຕ່າງໆມີຄຸນນະພາບອັນໃໝ່, ມີໄຊຊະນະໃໝ່, ຍິ່ງໃຫຍ່ກວ່າເກົ່າ. ໂຊກດີປີໃໝ່, ສະບາຍດີ.